ສະບາຍດີເພື່ອນໆຊາວຢູທູບທຸກທ່ານທຸກຄົນເນາະ, ມື້ນີ້ມາພົບພໍ້ກັນອີກພີ່ນ້ອງເນາະ ກັບຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງ. ສະບາຍດີທ່ານຜູ້ຊົມທຸກທ່ານທຸກຄົນເນາະ, ມື້ນີ້ຊິມາອັບເດດຕົ້ນທຸລຽນຕົ້ນໜຶ່ງພີ່ນ້ອງ ທີ່ຂ້ອຍປູກມາໄດ້ 1 ປີພີ່ນ້ອງເນາະ, 1 ປີກັບ 6 ເດືອນພີ່ນ້ອງເນາະ, ຖືວ່າປີກວ່າໆເນາະ, ປີກວ່າໆ ປີປາຍໆພີ່ນ້ອງເນາະ. ທຸລຽນຕົ້ນນີ້ແມ່ນຂ້ອຍໄດ້ປູກມາ ຕົ້ນຄູພີ່ນ້ອງ, ຕົ້ນຄູ ແລ້ວຂ້ອຍກໍເອົາມາເສີມຮາກທາບເນາະພີ່ນ້ອງເນາະ, ເອົາມາທາບຕິດໃສ່ກັນເນາະ. ແຕ່ປັດຈຸບັນນີ້ຕິດດີແລ້ວພີ່ນ້ອງ, ຖືວ່າການເຕີບໃຫຍ່ຂະຫຍາຍໂຕຂອງເຂົານີ້ກໍຖືວ່າເປັນອັນວ່າສົມບູນດີພີ່ນ້ອງເນາະ. ແຕ່ວ່າຊິມາອັບເດດໃຫ້ເບິ່ງວ່າ ມັນເປັນໄປຮູບແບບ ແລະ ຮູບການຈັ່ງໃດເນາະ. ອັນນີ້ກໍຄືເປັນຕົ້ນຄູເພິ່ນມາປູກ ແລ້ວເພິ່ນກໍມາຕິດ ມາທາບໃສ່ພີ່ນ້ອງ, ແຕ່ວ່າຂ້ອຍບໍ່ທັນໄດ້ສ້ອມພີ່ນ້ອງ. ມື້ນີ້ກໍມີໂອກາດເນາະ ລົງມາສວນ ກໍເລີຍຊິສ້ອມອອກງ່າ ກິ່ງນີ້ພີ່ນ້ອງ, ເພາະວ່າມັນໃຫຍ່ແລ້ວເນາະ, ຕາໄປໃຫຍ່ຫຼາຍ ມັນກໍຊິຈ່ອຍຕົວນີ້ອີກພີ່ນ້ອງ, ຈ່ອຍຕົວທີ່ເຮົາເອົາມາທາບເນາະ. ຂະໜາດເລີຍຊິຕັດໄປພີ່ນ້ອງເນາະ, ຕັດໄປ ບໍ່ຕ້ອງເສຍດາຍເນາະພີ່ນ້ອງເນາະ, ຖ້າມັນເປັນງ່າແລ້ວບໍ່ຕ້ອງເສຍດາຍ. ຕັດອອກເລີຍ ຕັດອອກເລີຍ ເພາະວ່າຈົກໄມ້ຕົວນີ້ເຂົາຈະບໍ່ຂະຫຍາຍຕົວ ຈະບໍ່ໃຫຍ່ເນາະ, ເຂົາຈະມາໃຫຍ່ກິ່ງຂ້າງນີ້ເນາະ, ກິ່ງຢູ່ນີ້ເຫັນບໍ່ ຢູ່ຕົ້ນນີ້ເຂົາຈະໃຫຍ່ ແຕ່ວ່າຂຶ້ນມາຊ່ວງເທິງນີ້ເຂົາຈະນ້ອຍ ເປັນແບບນີ້ເນາະ. ເຮົາຕັດອອກພີ່ນ້ອງເນາະ, ຕັດອອກເລີຍເນາະ. ໃນການຕັດນີ້ ບໍ່ຢາກແນະນຳໃຫ້ເອົາພ້າເນາະພີ່ນ້ອງເນາະ, ແຕ່ວ່າຂ້ອຍເອົາພ້າກໍບໍ່ເປັນຫຍັງ ເພາະວ່າເປັນຊ່ວງລະດູແລ້ງພີ່ນ້ອງເນາະ, ຊ່ວງລະດູແລ້ງ. ຖ້າເປັນຊ່ວງຝົນແມ່ນບໍ່ໃຫ້ຕັດພີ່ນ້ອງເນາະ, ສຳລັບທຸລຽນເນາະ. ອັນນີ້ຂ້ອຍຊິມາຕັດອອກພີ່ນ້ອງ, ຖ້າເຮົາບໍ່ຕັດນີ້ມັນຈະໃຫຍ່ຈິງນີ້ພີ່ນ້ອງ, ກິ່ງຂ້າງນີ້ເນາະ. ຕັດອອກເລີຍ ນີ້ ແບບນີ້ພີ່ນ້ອງ. ແລ້ວຊົງເຂົາຈະເປັນແບບນີ້ແຫຼະພີ່ນ້ອງ, ແຕ່ວ່າຕົວນີ້ຂ້ອຍຍັງເອົາໄວ້ຢູ່ເນາະ, ບໍ່ທັນໄດ້ເອົາອອກເນາະ. ມີໂອກາດຊິໃຫຍ່ກວ່ານີ້ ຫຼືວ່າປິດລະດູໜາວນີ້ພີ່ນ້ອງເນາະ, ປິດລະດູໜາວ ປາຍຝົນ ປາຍຝົນ ແລ້ວກໍປິດລະດູໜາວ. ບັດນີ້ເຮົາກໍມາຕັດອອກກິ່ງໜຶ່ງເນາະພີ່ນ້ອງເນາະ, ຕັດອອກ ຕັດອອກກິ່ງໜຶ່ງ, ເອົາມີດຕັດກິ່ງໄມ້ຫັ້ນແຫຼະພີ່ນ້ອງ. ແຕ່ວ່າເອົາພ້າບໍ່ແນະນຳເນາະພີ່ນ້ອງ, ເພາະວ່າພ້າມັນຈະເຂົ້າບໍ່ລະອຽດພີ່ນ້ອງ, ບໍ່ລະອຽດແລ້ວມັນຈະເຮັດໃຫ້ອັນແຜທີ່ເຮົາຕັດຊ້ຳເນາະ, ຊ້ຳແລ້ວມັນຈະເປັນບາດ ເປັນເນົ່າພີ່ນ້ອງເນາະ, ແຜເນົ່າ ເນົ່າ ແລ້ວມັນຈະຊຶມເຊື້ອເຂົ້າໄປພີ່ນ້ອງ, ເຮັດໃຫ້ຕົ້ນທຸລຽນເຮົາຕາຍເນາະ. ບໍ່ຢາກແນະນຳໃຫ້ເອົາພ້າເດີພີ່ນ້ອງເນາະ. ອັນນີ້ເຮົາປູກໄວ້ແບບນີ້ແລ້ວພີ່ນ້ອງ, ເປັນຫຍັງຈຶ່ງເຮັດຕົ້ນຄູເນາະ ແລ້ວມາທາບໃສ່ກັນ ແລ້ວເປັນຫຍັງຈຶ່ງເສີມຮາກເນາະພີ່ນ້ອງເນາະ. ອັນນີ້ເຮົາຊິມາເວົ້າຄຸນປະໂຫຍດຂອງການເສີມຂາ ແລະ ເສີມຮາກພີ່ນ້ອງ. ທຸລຽນສອງຂາເນາະ ກະມັນກະປຽບເໝືອນກັບຄອບຄົວພີ່ນ້ອງເນາະ, ຄອບຄົວ ຄອບຄົວທີ່ມີຫຼາຍຄົນພີ່ນ້ອງເນາະ, ມີບຸກຄະລາກອນ ມີຈຳນວນຄົນຫຼາຍຄົນພີ່ນ້ອງ, ຫຼາຍຄົນຊ່ວຍກັນຫາ ຊ່ວຍກັນເຮັດເນາະ, ຊ່ວຍກັນທຳມາຫາກິນ, ມັນຈະກັບກາຍພາໃຫ້ເປັນຄອບຄົວທີ່ມີຄວາມເຕີບໂຕ ມີຄວາມເຕີບໃຫຍ່ຂະຫຍາຍໂຕ ມີຄວາມທີ່ວ່າອຸດົມສົມບູນຢູ່ໃນຄອບຄົວຕົວນັ້ນພີ່ນ້ອງເນາະ. ກໍປຽບເໝືອນກັບຕົ້ນໄມ້ເຮົາຄືກັນ, ເຮົາເອົາຕົ້ນໄມ້ຫຼາຍຕົ້ນມາທາບເຂົ້າກັນເນາະ, ເອົາມາຕິດເຂົ້າກັນ ມັນກໍຈະສາມາດໄປຫາຝຸ່ນພີ່ນ້ອງເນາະ, ແຕ່ລະຕົ້ນຫາຝຸ່ນມາ ຫາຝຸ່ນມາ ລວມເຂົ້າກັນ ແລ້ວມາຫຼໍ່ລ້ຽງລຳຕົ້ນ ຫຼໍ່ລ້ຽງກິ່ງຍອດຂອງເຂົາພີ່ນ້ອງເນາະ. ມັນກໍຈະພາໃຫ້ທຸລຽນຕົ້ນນັ້ນກາຍເປັນທຸລຽນທີ່ອຸດົມສົມບູນພີ່ນ້ອງເນາະ, ຂະຫຍາຍຕົວໄວ ໃຫຍ່ໄວແບບນັ້ນພີ່ນ້ອງເນາະ, ແລະ ປອດເຊື້ອພະຍາດ ໂລກພະຍາດໄດ້ດີພີ່ນ້ອງ, ຕ້ານທານກັບພູມອາກາດເນາະ, ຕ້ານທານໄດ້ກັບພູມອາກາດ ຈະເປັນໜາວເປັນແດດກໍມີສ່ວນພີ່ນ້ອງ, ເພາະວ່າຕົ້ນເຂົາສົມບູນແຂງແຮງເນາະ. ອັນນີ້ເຮົາມາແລ້ວອັບເດດໃຫ້ພີ່ນ້ອງເຮົາເບິ່ງ. ບັດເຮົາຕິດແລ້ວແບບນີ້ພີ່ນ້ອງ ເຮົາເຫັນວ່າມັນອຸດົມສົມບູນຕົ້ນແລ້ວເນາະ, ເປັນທີ່ເລືອກໄດ້ແລ້ວພີ່ນ້ອງ. ບິດຍາມອາກາດໜາວ ຍາມອາກາດຮ້ອນແລ້ວ ເຮົາກໍຈະມາຕັດນີ້ພີ່ນ້ອງ, ຕັດອອກກົກໜຶ່ງ ເພາະມັນເປັນສອງຕົ້ນເນາະພີ່ນ້ອງ, ເຮົາມາທາບເຂົ້າກັນ ຕັດອອກກົກໜຶ່ງ ແລ້ວເຮົາກໍປະໃນຊ່ວງເວລາໃດໜຶ່ງພີ່ນ້ອງ, ຊ່ວງຈະຮອດລະດູຝົນນີ້ແຫຼະພີ່ນ້ອງເນາະ, ເບິດຊ່ວງແລ້ງນີ້ແຫຼະ ໃກ້ຈະເບິດຊ່ວງແລ້ງ ເຮົາກໍມາສຽບຂ້າງນີ້ພີ່ນ້ອງ. ປ່ຽນສາຍພັນພີ່ນ້ອງ ເຮົາບໍ່ເອົາພື້ນບ້ານບາດນີ້ ປ່ຽນຈາກພື້ນບ້ານແລ້ວມາເປັນທຸລຽນພັນດີພີ່ນ້ອງເນາະ. ແລ້ວເຮົາຈະເອົາຊະນິດໃດກໍໄດ້ເນາະ ເອົາພັນໃດກໍໄດ້ ຈະເປັນໝອນທອງ ມູຊັນຄິງ ກະດຸມ ມູຊັນຄິງ ອີ່ຫຍັງກໍໄດ້ພີ່ນ້ອງເນາະ ຫຼືວ່າໜາມດຳອີ່ຫຍັງກໍໄດ້ ເຮົາມາສາມາດມາປ່ຽນໄດ້ພີ່ນ້ອງເນາະ. ອັນນີ້ເອົາມາແນະນຳໃຫ້ເພື່ອນໆເຮົາ ມືໃໝ່ທີ່ວ່າມັກປູກມັກຝັງ ມັກເຮັດ ມັກທົດສອບທົດລອງພີ່ນ້ອງ ກໍລອງເອົາໄປເຮັດໄປທຳກັນເນາະພີ່ນ້ອງເນາະ ກໍເພື່ອຫຼຸດຜ່ອນການໃຊ້ຈ່າຍໃນຄອບຄົວພີ່ນ້ອງເນາະ. ທຸກຢ່າງເຮົາກໍໄປຊື້ນຳເພິ່ນ ນຳຕະຫຼາດ ນຳສູນ ນຳອັນນັ້ນ ການກາເບ້ຍໄມ້ອັນນັ້ນພີ່ນ້ອງ ສູນເພິ່ນນະ ທີ່ຟາມເພິ່ນນະ ມັນກະຖືວ່າກະໃຊ້ງົບປະມານຫັ້ນແຫຼະພີ່ນ້ອງເນາະ. ແຕ່ຄວາມຈິງກະໃຊ້ຢູ່ ຖ້າເຮົາເຮັດເປັນເຮັດໄດ້ ເຮົາກະໃຊ້ນ້ອຍພີ່ນ້ອງເນາະ. ອັນນີ້ເອົາມາອັບເດດໃຫ້ພີ່ໆນ້ອງໆເຮົາເບິ່ງກັນ ເພື່ອເປັນແນວທາງ ເພື່ອເປັນບົດຮຽນພີ່ນ້ອງ. ແຕ່ວ່າຕອນທາມນີ້ບໍ່ໄດ້ເອົາມາໃຫ້ເບິ່ງພີ່ນ້ອງເນາະ ເພາະວ່າມັນຜ່ານໄປແລ້ວ 1 ປີແລ້ວເນາະ 1 ປີກວ່າໆແລ້ວ. ແຕ່ວ່າເອົາຜົນງານທີ່ໄດ້ຮັບເປັນຜົນງານທີ່ດີພີ່ນ້ອງເນາະ ຜົນງານທີ່ດີໃນການເສີມຮາກເສີມຂານີ້ ເອົາມາໃຫ້ເພື່ອນໆ ພີ່ໆ ນ້ອງໆເຮົາໄດ້ເບິ່ງໄດ້ຊົມກັນເນາະ. ກໍປະມານນີ້ພີ່ນ້ອງ ມີແຕ່ລໍເບິ່ງເນາະ ມີແຕ່ວ່າຊິມາເລືອກຕັດພີ່ນ້ອງ ເຮົາຊິຕັດເອົາກົກໃດໄວ້ ເອົາຕັດເອົາກົກໃດອອກ ກໍຈັ່ງຄ່ອຍມາຕິດຕາມກັນ ລຸ້ນກັນອີກພີ່ນ້ອງເນາະ. ແລ້ວຍັງມີຫຼາຍໜ້າທີ່ຫຼາຍວຽກທີ່ຈະມາເຮັດເພີ່ມເຕີມອີກເນາະ ເພາະວ່າຊ່ວງນີ້ກໍເປັນຊ່ວງລະດູໜາວແລ້ງພີ່ນ້ອງເນາະ ກໍເລີຍບໍ່ຢາກເຮັດຫຍັງໃຫ້ເຂົາ ປາໃຫ້ເຂົາ ປາງ່າ ປາກິ່ງ ປາໃບ ເພື່ອໃຫ້ເຂົານີ້ໄດ້ມີຕົ້ນ ມີງ່າ ມີໃບຫຼາຍໆ ພີ່ນ້ອງ ເພື່ອເຂົາຈະໄດ້ຕ້ານທານກັບພູມອາກາດເນາະ ຈະເປັນໜາວ ຫຼືວ່າຈະເປັນແດດພີ່ນ້ອງ. ໃຫ້ເຂົາເອົາໄວ້ສັງເຄາະແສງຫຼາຍໆ ໃບເຂົາບໍ່ຕັດອອກພີ່ນ້ອງນະ. ຄລິບນີ້ກໍຊິມີສ່ຳນີ້ພີ່ນ້ອງ ຂໍຂອບອົກຂອບໃຈກັບທ່ານຜູ້ຊົມ ແລ້ວກໍ FC ທຸກໆທ່ານເນາະ ທີ່ເຂົ້າມາຢ້ຽມມາຊົມມາເບິ່ງເນາະ. ກະລຸນາກົດໄລກົດແຊກົດຕິດຕາມໃຫ້ພີ່ນ້ອງເນາະ. ເອົາ ຊ່ອງວິຖີຊາວສວນປາກຊ່ອງເມືອງໜາວພີ່ນ້ອງ ຄລິບຖ່າຍທຳກໍແມ່ນຢູ່ບ້ານນ້ຳຕາງເນາະພີ່ນ້ອງເນາະ. ຖ້າວ່າເພື່ອນໆຄົນໃດມີຄວາມສົນໃຈຢ່າງໃດກໍທັກທາຍເຂົ້າມາໄດ້ເນາະພີ່ນ້ອງ ຄອມເມັນເຂົ້າມາ ຫຼືວ່າໂທໂດຍຕົງເນາະ ເພາະວ່າເບີເຮົາກໍມີຕິດຢູ່ໃຕ້ຊ່ອງພີ່ນ້ອງເນາະ. ມີສອງເບີຢູ່ຫັ້ນ ກໍເພິ່ນກະລຸນາເຂົ້າມາສອບຖາມພີ່ນ້ອງໄດ້ເນາະ ແບ່ງປັນຄວາມຮູ້ ແບ່ງປັນຄວາມຄິດຄວາມເຫັນເຊິ່ງກັນແລະກັນພີ່ນ້ອງ ແລກປ່ຽນກັນເນາະ. ຄລິບນີ້ກໍຊິມີເທົ່ານີ້ພີ່ນ້ອງເນາະ ມາຝາກມາຕ້ອນ. ຂໍຂອບອົກຂອບໃຈຫຼາຍໆເດີເພື່ອນໆເນາະ ຂໍຂອບໃຈພີ່ນ້ອງ.